ຈົ້າ ສະບາຍດີ. ມື້ນີ້ຈະມາເວົ້າເຖິງວິທີການສອນໂດຍການລົງມືປະຕິບັດ, ຊຶ່ງສອນໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ລີປາລາວ ຫວາງຕົງ. ວິທີນີ້ໝາຍເຖິງວິທີສອນທີ່ໃຫ້ຜູ້ຮຽນໄດ້ລົງມືປະຕິບັດຈິງ ໂດຍການໃຫ້ຜູ້ຮຽນໄດ້ລົງມືຝຶກຝົນ ຫຼື ປະຕິບັດຈິງ ພາຍຫຼັງການສາທິດ, ການທົດລອງ ຫຼື ການບັນລະຍາຍ, ຊຶ່ງເປັນການຝຶກຄວາມຮູ້, ຄວາມເຂົ້າໃຈຈາກທິດສະດີທີ່ໄດ້ຮຽນມາ, ໂດຍເນັ້ນການຝຶກທັກສະ. ຊຶ່ງປະກອບມີສີ່ຂັ້ນຕອນຄື ຂັ້ນກຽມ, ຂັ້ນດຳເນີນການສອນ, ຂັ້ນສະຫຼຸບ ແລະ ຂັ້ນປະເມີນ. ຂັ້ນກຽມ, ຜູ້ສອນຕ້ອງກຳນົດຈຸດມຸ່ງໝາຍຂອງການຝຶກປະຕິບັດ, ລາຍລະອຽດຂອງຂັ້ນຕອນການທຳງານ, ສື່ຕ່າງໆ ເຊັ່ນ ວັດສະດຸອຸປະກອນ, ເຄື່ອງມືເອກະສານ ຫຼື ຄູ່ມືການປະຕິບັດງານ. ຂັ້ນດຳເນີນການສອນ, ຜູ້ສອນໃຫ້ຄວາມຮູ້ ແລະ ທັກສະທີ່ເປັນພື້ນຖານໃນການປະຕິບັດ, ມອບໝາຍງານທີ່ຈະປະຕິບັດເປັນກຸ່ມ ຫຼື ບຸກຄົນ, ກຳນົດຫົວຂໍ້ການລາຍງານ ຫຼື ການບັນທຶກຜົນງານການປະຕິບັດງານຂອງຜູ້ຮຽນ. ຂັ້ນສະຫຼຸບ, ຜູ້ສອນ ແລະ ຜູ້ຮຽນຊ່ວຍກັນສະຫຼຸບກິດຈະກຳການປະຕິບັດງານ. ຂັ້ນປະເມີນ, ຜູ້ສອນສັງເກດພຶດຕິກຳຂອງຜູ້ຮຽນ ເຊັ່ນ ຄວາມສົນໃຈ, ຄວາມສາມັກຄີພາຍໃນກຸ່ມ, ຄວາມເປັນລະບຽບ ແລະ ທີ່ສຳຄັນຄື ການກວດຜົນງານ. ຊຶ່ງການສອນໂດຍການລົງມືປະຕິບັດເປັນແນວໃດນັ້ນ, ເຮົາຈະໄປຕິດຕາມ ແລະ ເບິ່ງຕໍ່ໄປເລີຍ. ເຂົ້າຫ້ອງມາ, ເຮົາກໍນຳສະເໜີຫົວຂໍ້ກ່ອນ ເຊັ່ນ ຮຽນວິຊາຫຍັງ, ຫົວຂໍ້ຊື່ວ່າແນວໃດ. ຫຼັງຈາກນັ້ນບອກໃຫ້ນັກຮຽນແບ່ງກຸ່ມກັນ ໂດຍໃຫ້ຜູ້ຮຽນອ່ອນໄປນັ່ງກັບຜູ້ຮຽນເກັ່ງ ແລະ ປານກາງ, ຊຶ່ງຈະມີເກັ່ງ, ປານກາງ, ອ່ອນ, ໂດຍແມ່ນ ໜຶ່ງ ສອງ ໜຶ່ງ. ແບ່ງກຸ່ມແລ້ວ, ອາຈານຈະເອົາໃບຄວາມຮູ້ໃຫ້ນັກຮຽນໄດ້ອ່ານ ແລະ ຄົ້ນຄວ້າ. ຢາຍໃບກິດຈະກຳໃຫ້ກັບນັກຮຽນ. ກັບອຸປະກອນການທົດລອງໃຫ້ນັກຮຽນໄດ້ລົງມືປະຕິບັດຈິງ ແລະ ຝຶກຝົນຈິງ. ພາຍຫຼັງການທົດລອງແລ້ວ, ຈະໃຫ້ແຕ່ລະກຸ່ມອອກໄປຜ່ານບົດສະຫຼຸບທີ່ໄດ້ທົດລອງມາ. ໃຫ້ແຕ່ລະກຸ່ມປ່ຽນບົດສະຫຼຸບ ແລ້ວກວດຄະແນນກັນເອງ. ຄູອະທິບາຍເກນການໃຫ້ຄະແນນໃຫ້ແຕ່ລະກຸ່ມໃນການເຮັດກິດຈະກຳ ແລະ ການສະຫຼຸບ. ຫຼັງຈາກການກວດແລ້ວ, ນຳເອົາໄປສົ່ງໃຫ້ກັບອາຈານ. ຕໍ່ມາໃຫ້ນັກຮຽນແຕ່ລະກຸ່ມແຕກອອກຈາກກັນ ແລ້ວໄປນັ່ງໂຕະລະຄົນ ເພື່ອເປັນການທົດສອບ ຫຼື ການກວດການ້ອຍ. ຫຼັງຈາກສຳເລັດແລ້ວ, ຄູກໍເອົາຂໍ້ສອບມາໃຫ້ນັກຮຽນ ແລະ ຢາຍໃຫ້ນັກຮຽນໄດ້ເຮັດທຸກຄົນ. ທ້າຍມາ, ຄູສະຫຼຸບບົດຮຽນຄືນໃຫ້ນັກຮຽນໄດ້ຟັງ ເພື່ອໃຫ້ນັກຮຽນຈະເຂົ້າໃຈລາຍລະອຽດຢ່າງເລິກເຊິ່ງ.